ຣີວິວການໄປໂຮງຮຽນມື້ແລກຢູ່ບ້ານ ດື້ເຂົາຈຶ່ງເອີ້ນວ່າລີງ ໄປໂຮງຮຽນກໍກາຍເປັນຈ່າຝູງ ຮູ້ຈັກເດັກນ້ອຍຕັ້ງແຕ່ອະນຸບານ ຈົນຮອດລຸ້ນລາວຄາວດຽວກັນ ທິດາລາວຄຸມເບິດ. ສະບາຍດີ FC ແຟນຄລັບທຸກໆທ່ານ ມາພົບມາພໍ້ກັນອີກແລ້ວ. ມື້ນີ້ຄລິບຄ່ອນຂ້າງວ່າມາຊ້າແດ່ຈັກໜ້ອຍໜຶ່ງເດີທຸກຄົນເດີ ແຕ່ວ່າຢ່າງໜ້ອຍໆ ມັນກໍມາແບບເນື່ອງນິດລຽນຕິດເນາະ. ຕອນນີ້ກໍເປັນເວລາ 2 ໂມງໄປແລ້ວ. ຫວ່າງກີ້ນີ້ເຫັນຄລິບຄລິບໜຶ່ງຫຼຸດລອດອອກມາຈາກນ້ອງທິດາລາວ ທຸກຄົນເອີຍ. ການໄປໂຮງຮຽນວັນແລກ ປາກົດວ່າຄົນລຸ້ນລາວຄາວດຽວກັນກັບທິດາລາວບໍ່ຄ່ອຍມີ ຫຼືວ່າຈະເປັນຄົນໜຶ່ງທີ່ອາຍຸຫຼາຍກ່ອນໝູ່ຢູ່ໃນໂຮງຮຽນນີ້ຫຼືບໍ່ ທ່ານຜູ້ຊົມເນາະ. ເຫັນແຕ່ເພິ່ນໄປຖ່າຍຜູ້ນັ້ນຖ່າຍຜູ້ນີ້ ແຕ່ວ່າໄປເບິ່ງແລ້ວກໍມີແຕ່ຄົນອາຍຸຫຼາຍກວ່າເພິ່ນຢູ່ໃດ໋ ມີແຕ່ຄົນອາຍຸຫຼາຍກວ່າທິດາລາວເບິດທຸກຄົນເນາະ. ໄປເບິ່ງອັນ ພາໄປກິນເຂົ້າກິນນ້ຳ ເຮົາກໍຈະໄດ້ເຫັນແບບທີ່ແຕກຕ່າງຈາກປະເທດລາວຂອງພວກເຮົາບໍ່ມີຫັ້ນນະ. ປະເທດລາວຂອງພວກເຮົານີ້ກະ ເຂົາເຈົ້າກໍພາກັນຫໍ່ເຂົ້າຫໍ່ນ້ຳໄປກິນ ຄົນທີ່ຢູ່ເຮືອນໄກກໍໄດ້ ຄົນທີ່ຢູ່ເຮືອນມໍ່ກໍເລີກຕອນສວຍ ແລ້ວກໍກັບມາເຮືອນ ມາກິນເຂົ້າກິນນ້ຳຢູ່ເຮືອນຢູ່ຊານ ພໍ່ແມ່ແຕ່ງກິນເອົາໄວ້ໃສ່ຕູ້ເຢັນເອົາໄວ້ໃຫ້ກິນ ກໍຈະໄດ້ເຫັນເປັນລັກສະນະແບບນີ້ເນາະ. ແຕ່ວ່າຢູ່ທາງໂຮງຮຽນໄທນີ້ກໍຖືວ່າໄດ້ມາດຕະຖານ ມາດຕະຖານຕາມສາກົນເຂົາເຈົ້າ. ທິດາລາວກໍຖ່າຍໃຫ້ເບິ່ງ ອາຫານກໍມີປະມານສີ່ຢ່າງເນາະ ມີເຂົ້າຜັດ ມີແກງ ມີໝາກໄມ້ ແລ້ວກໍມີອີ່ຫຍັງຕື່ມທຸກຄົນ ມີປະມານສາມສີ່ຢ່າງນີ້ແຫຼະ. ກໍສ່ຳນັ້ນ ສະເພາະຄົນອາຍຸສ່ຳນີ້ນີ້ກິນກໍຖືວ່າອີ່ມແລ້ວ ອີ່ມແລ້ວ ກິນເຂົ້າອີ່ມແລ້ວ ແລ້ວກໍພາໄປທັກທາຍນ້ອງໆ ພາໄປເບິ່ງນ້ອງໆ ເດັກນ້ອຍອະນຸບານ ຫຼິ້ນເດີະດຽງດາງ. ໂອ້ ບາງຄົນກໍແລ່ນລົ້ມດ້ວຍຄວາມດື້ເນາະ ບາດເຈັບໄປ ທິດາລາວກໍໃຫ້ກຳລັງໃຈ ດຽວຄຸນຄູກໍຊິມາເຮັດແຜໃຫ້ເບິ່ງພະນະ ທຸກຄົນເອີຍ. ແລ້ວກໍມີນ້ອງໆ ປ.4 ປ.5 ບໍ ຊວນເອື້ອຍໄປຫຼິ້ນໝາກອີ່ຫຍັງ ໝາກເກັບ ໝາກເກິບອີ່ຫຍັງຕ່າງໆນີ້ແຫຼະ. ທິດາລາວກໍຖ່າຍໄປ ນ້ອງໆກໍສອນທິດາລາວຫຼິ້ນໄປ ເຊິ່ງເປັນພາບບັນຍາກາດທີ່ອົບອຸ່ນ. ຄັນຖ້າກໍລະນີວ່າໂຮງຮຽນນີ້ມີໝູ່ເພື່ອນລຸ້ນລາວຄາວດຽວກັນກັບທິດາລາວມາຮຽນນຳກັນ ມັນກໍຄົງຈະໃຫ້ນ້ອງທິດາລາວມີຄວາມສຸກກວ່ານີ້ ທ່ານຜູ້ຊົມ ກໍຄົງຈະມີຄວາມສຸກກວ່ານີ້. ແຕ່ວ່າຍັງໂຊກດີນະ ອ້າຍທິວບໍນະ ຜູ້ຊື່ທິວນັ້ນ ກໍຍັງມາເຂົ້າໂຮງຮຽນກັບທິດາລາວ ໄດ້ຍ້າຍມາຢູ່ນຳກັນ ພໍດີເປັນຄູ່ກັນກັບທິດາລາວ ທ່ານຜູ້ຊົມ ກໍຄົງຈະບໍ່ເຫງົາ. ເວລາໄປໂຮງຮຽນກໍໄປນຳກັນ ເລີກໂຮງຮຽນກໍຄົນມາຮັບກໍມາຮັບໄປນຳກັນ ເຊິ່ງເປັນຄູ່ກັນໄປ ກໍຍັງໂຊກດີແດ່ໜ້ອຍໜຶ່ງ ທ່ານຜູ້ຊົມ. ເວົ້າແບບນີ້ພວກເຈົ້າອາດຈະບໍ່ເຫັນລາຍລະອຽດ ອາດຈະບໍ່ເຫັນພາບບາງຄົນກໍໄດ້ເນາະ. ຢາກໃຫ້ທຸກຄົນໄປຊົມຄລິບເຫຼົ່ານີ້ຈາກໂຕນ້ອງທິດາລາວເປັນຄົນຖ່າຍມາໃຫ້ພວກເຮົາເບິ່ງເອງວ່າເປັນແນວໃດ. ໃຫ້ທຸກຄົນໄປຊົມຄລິບນີ້ພ້ອມໆກັນເລີຍ ໄປ. ຫັນບໍ່ລະທຸກຄົນເອີຍ ກະຄືວ່າຫັ້ນແຫຼະເນາະ ເຮົາເປັນຄົນຕ່າງຖິ່ນ ເຮົາເປັນຄົນຕ່າງແດນ ໄດ້ມາເຫັນພາບບັນຍາກາດ ໄດ້ມາຢູ່ຈຸດໆນີ້ ກໍຮູ້ສຶກວ່າຕື່ນເຕັ້ນ ນ້ອງທັງຕື່ນເຕັ້ນ ແລ້ວກໍຊິທັງເຫງົາໄປນຳກັນເນາະ. ຂະໜາດວ່າຄິດໃສ່ເຮົາຕອນຍັງນ້ອຍໆນະ ເຮົາເປັນຄົນຢູ່ປະເທດດຽວກັນ ແລ້ວເຮົາໄດ້ໄປຍ້າຍໂຮງຮຽນຕ່າງຖິ່ນ ມື້ແລກທີ່ເຂົ້າໄປກະເຂີນແດ່ ອາຍແດ່ ແລ້ວກະພະຍາຍາມຊອກຫາໝູ່ຫາພັກຫາພວກ ໝູ່ໃໝ່ໆເນາະ. ຄົນທີ່ຈະເປັນໝູ່ກັນນີ້ ມາເຫັນມື້ແລກມື້ດຽວນີ້ແຫຼະ ຄັນຖ້າເຂົ້າກັນໄດ້ກໍຄືເປັນໝູ່ກັນຕະຫຼອດຈົນຈົບ ຖ້າເຂົ້າກັນບໍ່ໄດ້ກໍຄືຫາໝູ່ໃໝ່ເທົ່ານັ້ນແຫຼະ. ສ່ວນໃຫຍ່ລະມື້ດຽວນີ້ ຄັນຖ້າກໍລະນີຜູ້ໃດມາຫາເຮົາ ຜູ້ໃດມາໂອ້ມາລົມ ມາຢືນເປັນໝູ່ເຮົາ ຢູ່ເປັນໝູ່ເຮົາ ຜູ້ນັ້ນຈະເປັນໝູ່ເຮົາຈົນຕະຫຼອດຮຽນຈົບໂຮງຮຽນນີ້ໄປ. ເຊິ່ງພາບບັນຍາກາດແນວນີ້ ຂ້ອຍກໍເຊື່ອວ່າຫຼາຍຄົນໄດ້ຜ່ານຈຸດນີ້ມາແລ້ວເນາະ ແລ້ວກໍຈະເຮັດໃຫ້ພວກເຮົາໄດ້ເຫັນຫຼາຍມຸມຫຼາຍມອງຂອງໂຮງຮຽນບ້ານເກີ້ງ. ທີແລກຂ້ອຍກໍຄິດວ່າມີແຕ່ ປ.1 ຮອດ ມ.3 ມ.4 ມີຮອດອະນຸບົງອະນຸບານ ທ່ານຜູ້ຊົມ ຕັ້ງແຕ່ອະນຸບານຈົນຮອດ ມ.3 ບໍ່ ທຸກຄົນມີບໍ່ ຫຼືວ່າຮອດແຕ່ ມ.6? ອັນນີ້ບໍ່ເຫັນທິດາລາວໄປຖ່າຍ ມ.ອື່ນເດ້ ບໍ່ເຫັນທິດາລາວໄປຖ່າຍຄົນລຸ້ນລາວອາຍຸຄາວດຽວກັນກັບທິດາລາວ ບໍ່ເຫັນເລີຍໃດ໋. ເຫັນແຕ່ກໍຈະເປັນຄົນລຸ້ນນ້ອງລຸ້ນນ້ອຍກວ່ານ້ອງທິດາລາວນັ້ນເອງ. ດຽວເຮົາກໍຕິດຕາມຕອນຕໍ່ໄປວ່າມື້ຕໍ່ໆໄປ ທິດາລາວຈະຖ່າຍທອດມຸມມອງແບບໃດມາໃຫ້ພວກເຮົາເຫັນອີກຕື່ມ. ການໃຊ້ຊີວິດຢູ່ຕ່າງດົງຕ່າງແດນ ການໄປໂຮງຮຽນວັນແລກຂອງເທີມແລກຂອງປີນີ້ ທ່ານຜູ້ຊົມ ກໍຝາກໃຫ້ FC ແຟນຄລັບ ກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ເຈບໍ່ລາວແດ່. ທີ່ສຳຄັນຢ່າກົດຂ້າມໂຄສະນາເດີ້. ຜູ້ໃດຢາກສົ່ງຂ່າວສົ່ງຄາວ ຢາກໃຫ້ກຳລັງໃຈນ້ອງທິດາລາວ ກໍສາມາດຄອມເມັນປະກອບຄຳຄິດຄຳເຫັນໄດ້ທາງໃຕ້ຄອມເມັນ. ສຳລັບຄລິບນີ້ກໍຂໍຝາກຝັງເອົາໄວ້ສ່ຳນີ້ກ່ອນເດີ້. ສະບາຍດີ.